ສະບາຍດີຕອນເຊົ້າ ສະບາຍດີ ພາບບັນຍາກາດໃນຍາມເຊົ້າ ພີ່ນ້ອງເອີຍເນາະ ຢູ່ທີ່ໝູ່ບ້ານເຜົ່າຕົງເຫຼືອງ. ຄລິບນີ້ບ່າວບຸນນຳກໍຈະໃຫ້ທຸກຄົນມາເບິ່ງໄມ້ທີ່ເອົາມາເມື່ອຄືນນີ້ ພີ່ນ້ອງເນາະ. ມາເມື່ອຄືນນີ້ກໍຊິໄດ້ ໄອ້ຄູນ ເມື່ອຄືນໄດ້ຍິນບໍ່ ອັນເຂົາມາສົ່ງໄມ້ນະ? ຍິນແຫຼະ ໝໍຊິໄດ້ເຮືອນງາມແລ້ວເນາະ. ໝໍຊິໄດ້ເຮືອນງາມແລ້ວເນາະ. ນີ້ພີ່ນ້ອງເອີຍ ໄປ. ໂອ້ໂທ້ ໄມ້ບັກງາມເນາະ. ໄອ້ຄູນໄດ້ມາເບິ່ງແລ້ວບໍ່? ໄອ້ຄູນໄດ້ມາເບິ່ງແລ້ວບໍ່ໄມ້ນະ? ນີ້ພີ່ນ້ອງ ຖືວ່າທ່ານຜູ້ຊົມເນາະ ອັນນີ້ໂຕໄມ້ນີ້ກໍຖືວ່າເປັນໄມ້ ເປັນເລື່ອຍຂອງຍ່າແມ່ເຈຍວອນເນາະ. ເພິ່ນສົ່ງເງິນມາຊື້ຈຳນວນ 3,500,000 ກີບ ພີ່ນ້ອງເອີຍເນາະ. ສວຍຈັກສະຕິນ ທີ່ວ່າເພິ່ນເອົາມາຜ່ານີ້ນະ ພີ່ນ້ອງເອີຍເນາະ. ນີ້ ໂອ້ ໃໝ່ໆ ງາມໆ ພີ່ນ້ອງເອີຍ. ເພາະວ່າອາດຈະບໍ່ໃຫ້ທຸກຄົນໄດ້ເຫັນເນາະ ເພາະວ່າມັນເປັນ ອັນນີ້ກໍຄືທາງຂັ້ນເທິງເພິ່ນເນາະ ເພິ່ນມີກົດລະບຽບ ພີ່ນ້ອງເອີຍ ໃນການທີ່ວ່າຫ່ວງຫ້າມໃນການຖ່າຍເນາະ ຖືວ່າບໍ່ໃຫ້ແຈ້ງ ບໍ່ໃຫ້ອອກທາງໂຊຊຽວ ພີ່ນ້ອງເອີຍ. ແຕ່ວ່າເຮົາເຫັນນີ້ເຮົາກໍຮູ້ແລ້ວ ພີ່ນ້ອງເນາະ. ອັນນີ້ມັນຂີ້ເລື່ອຍເພິ່ນເນາະ ອັນນີ້ມັນຂີ້ເລື່ອຍ ນີ້ຂີ້ເລື່ອຍເຮົາ ພີ່ນ້ອງເອີຍເນາະ. ກໍຖືວ່າເປັນຂອບບຸນຂອບຄຸນເນາະ ທາງແມ່ ແລະກະທາງພໍ່ທີ່ສົ່ງເງິນມາຈຳນວນ 3,500,000 ກີບ ເພື່ອຊື້ຈັກເຄື່ອງນີ້ເນາະ. ສ່ວນທາງລຸ່ມນີ້ຈະເປັນຈັກເຄື່ອງໃໝ່ ແລ້ວກະບວກໄມ້ອັນ ອີຫຍັງກໍ ພີ່ນ້ອງເອີຍເນາະ ໄມ້ແປ້ນທີ່ວ່າໂຕໃດຫ້ອງໃໝ່ໆ ງາມໆ ແລ້ວແມ່ນນະ ພີ່ນ້ອງເນາະ. ເພາະວ່າຈັກນີ້ກໍຈະເປັນຈັກລວມຂອງພີ່ນ້ອງເຜົ່າຕົງເຫຼືອງເນາະ ພີ່ນ້ອງເນາະ. ກໍຖືວ່າຫຼັງຈາກທີ່ວ່າເສັດງານ ກໍຈະໄດ້ຂໍເພິ່ນເນາະ ເພາະວ່າເປັນການຊ່ວຍເຫຼືອຂອງຍ່າແມ່ເນາະ. ຄັນວ່າເພິ່ນຫາເອົາ ຕາມທີ່ເພິ່ນເວົ້າທຳອິດກໍຈະເອົາໄວ້ແຫຼະ ພີ່ນ້ອງເອີຍເນາະ. ແຕ່ດຽວນີ້ຫັ້ນຄືວ່າມີບັນຫາຫຼາຍໆຢ່າງ ກໍຄືວ່າມັນຈະເປັນການສົມຫໍອີ່ຫຍັງຕ່າງ ເຂົາເຈົ້າກັນບໍ່ໃຫ້ອັນມີການລັກລອບໄມ້ອອກຫັ້ນນະ ພີ່ນ້ອງເອີຍເນາະ. ເພິ່ນກໍຈະ ບາງເທື່ອເພິ່ນກໍຈະໄປໄວ້ຢູ່ທີ່ເມືອງ ຖ້າວ່ານຳໃຊ້ວຽກທີ່ວ່າເປັນວຽກຂອງເຜົ່າຕົງເຫຼືອງ ກໍຈະໄດ້ມີບັດມີໃບອະນຸມັດອອກມາໃຫ້ນຳໃຊ້ແບບຖືກຕ້ອງຕາມກົດໝາຍ ພີ່ນ້ອງເອີຍ. ສະເພາະນຳເບີຈັກອີ່ຫຍັງຕ່າງ ເຂົາເຈົ້າຈົດໄວ້ເປັນທີ່ລຽບຮ້ອຍ ພີ່ນ້ອງເນາະ. ນີ້ ອັນນີ້ກໍ ໂອ້ ງາມເດ້ ພີ່ນ້ອງເອີຍເນາະ. ນີ້ ຫຼາຍແຜ່ນຢູ່ ຫຼາຍແຜ່ນຢູ່ ງາມຢູ່ເນາະ. ອັບເດດ ອັນນີ້ເປັນປູພື້ນ ພີ່ນ້ອງເອີຍເນາະ ເຮືອນຈຳນວນຫ້າຫຼັງເນາະ. ໂອ້ໂທ້ ພີ່ນ້ອງ ຂໍບອກງາມເນາະ. ນີ້ ໂທ້ ສຸດຍອດເລີຍ ງາມຫຼາຍ ງາມຫຼາຍເນາະ ໃໝ່ໆ ງາມໆ. ໂອ້ ດີແທ້ນີ້ ປ່າມັນແຫ້ງດີໆກໍເນາະ ແຕ່ກໍຄືວ່າແຫຼະ ພີ່ນ້ອງເອີຍ ມັນເວລາໃກ້ເຂົ້າມາລະ. ໄມ້ເປັນໄມ້ຕີນເປັດເນາະ ພີ່ນ້ອງເນາະ. ບໍ່ຮູ້ວ່າທາງຝັ່ງໄທເຂົາເອີ້ນວ່າໄມ້ອີ່ຫຍັງເນາະ ທາງຝັ່ງລາວເອີ້ນໄມ້ຕີນເປັດ ພີ່ນ້ອງ ທີ່ວ່າດອກມັນມີກິ່ນເໝັນໆຫັ້ນນະ ພີ່ນ້ອງເອີຍ ດອກມັນນະເນາະ ໃບມັນຈະເປັນຢາງອີ່ຫຍັງຕ່າງຫັ້ນນະ. ນີ້ພີ່ນ້ອງເອີຍ ໂອ້ ງາມອີ່ຫຼີ ພີ່ນ້ອງເອີຍເນາະ. ນີ້ ປະເພດ ອັນນີ້ກໍເປັນໄມ້ທີ່ໄມ້ເປື່ອຍເນາະ ໄມ້ເປື່ອຍກໍ ໂອ້ ໄມ້ລາຍງາມນີ້ ເປັນຮອຍຈັກຂອງຍ່າແມ່ເຈຍວອນເຮົາເດີ ພີ່ນ້ອງເນາະ. ເພິ່ນສົ່ງເງິນມາຊ່ວຍຈຳນວນ 3,500,000 ກີບ ພີ່ນ້ອງ. ໂອ້ຍ ດີໃຈເນາະ ທີ່ທາງແມ່ເພິ່ນກໍບໍ່ປະບໍ່ຖິ້ມ. ແທ້ຈິງແລ້ວ ພີ່ນ້ອງເອີຍ ເຄື່ອງຈັກນີ້ເຮົາຊື້ມາແຕ່ດົນ ພີ່ນ້ອງ ແຕ່ວ່າເຮົາກໍມານຳໃຊ້ຊ່ວງທີ່ເຮົາເຮັດເຮືອນນີ້ແຫຼະ ພີ່ນ້ອງເອີຍເນາະ. ເພາະວ່າ ໄປເບິ່ງ ໄປເບິ່ງ ພີ່ນ້ອງ. ອັນນີ້ເປັນເຄື່ອງໃໝ່ເນາະ ໜຶ່ງກອງ ສອງກອງ ສາມກອງ ສີ່ກອງ ຫ້າກອງ ເປັນເຄື່ອງໃໝ່ ພີ່ນ້ອງເອີຍເນາະ. ສະໄປເບິ່ງເຄື່ອງເກົ່າ ພີ່ນ້ອງເນາະ ເຄື່ອງເກົ່າ. ໃສ່ຄືນ ເຄື່ອງເກົ່າຈະມີຕົວນີ້ ພີ່ນ້ອງເອີຍເນາະ. ເລີ່ມແຕ່ໄມ້ເສົາເນາະ ເລີ່ມໄມ້ເສົາ ເລີ່ມໄມ້ເສົາ ແລ້ວກໍກອງນີ້ເນາະ ກອງນີ້ ພີ່ນ້ອງເອີຍ. ສ່ວນໂຕນີ້ ເລີ່ມໂຕນີ້ລະແມ່ນຂອງຍ່າແມ່ເຈຍວອນໝົດ ພີ່ນ້ອງ. ໂຕນີ້ມາຮອດໂຕນີ້ເນາະ ນີ້ເຫັນບໍ່ ຂອງຈັກໄມ້ມັນຈະງາມ ພີ່ນ້ອງເນາະ. ນີ້ເຫັນບໍ່ ຈະ ຈົ້າຂອງງາມໆ ນັ້ນນີ້ແຫຼະ ນີ້ ອັນນີ້ແມ່ນໝົດ ໂຕເກົ່າມັນຈະມີແຕ່ວ່າກ້ອງນີ້ມານີ້ລະແມ່ນແລ້ວເດ້ພີ່ນ້ອງເອີຍເນາະ ນີ້ມານີ້ແມ່ນ ໂຕນີ້ເປັນໂຕເກົ່າເນາະ ເຫັນບໍ່ ຮອຍແຂ້ວອີ່ຫຍັງຕ່າງ ຍັງບໍ່ສົມບູນແບບເນາະ ໂຕເກົ່າ ແລ້ວກະໂຕເກົ່າພຸ້ນພີ່ນ້ອງເອີຍ ໂຕເກົ່າໄປເນາະ ຮອດໂຕເທິງພຸ້ນລະ ແລ້ວກະເບື້ອງນັ້ນພຸ້ນພີ່ນ້ອງເອີຍ ສ່ວນນີ້ມານີ້ມັນໂຕໃໝ່ໝົດເນາະ ນີ້ ນີ້ ແລ້ວກະນີ້ ນີ້ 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 ແລ້ວກະນີ້ ພີ່ນ້ອງເອີຍ ແລ້ວກໍນີ້ເນາະ ອັນນີ້ແມ່ນໂຕໃໝ່ໝົດເລີຍພີ່ນ້ອງເນາະ ນີ້ ໂຕໃໝ່ໝົດເລີຍ ໂຕຂອງຍ່າແມ່ເຈຍວອນເຮົາເປັນຄົນຊື້ໃຫ້ພີ່ນ້ອງເນາະ ອຸປະຖຳຄ້ຳຊູໃຫ້ ໂອ້ຍ ດີໃຈພີ່ນ້ອງເອີຍ ແທ້ທີ່ຈິງແລ້ວເພິ່ນກະຊື້ມາແຕ່ດົນແລ້ວແຫຼະພີ່ນ້ອງເອີຍເນາະ ຄືບ່າວບຸນນຳວ່າຫັ້ນແຫຼະ ເພາະວ່າວຽກງານຂອງກະເທິງມັນກໍຈະເປັນໄປຕາມວັນເວລາເນາະພີ່ນ້ອງເອີຍ ໄປຕາມລະບຽບ ເພາະວ່າມັນມີບັດໃບທຸກຢ່າງພີ່ນ້ອງເນາະ ເຫັນບໍ່ ບ່າວບຸນນຳສາມາດຖ່າຍໄດ້ແຕ່ຊ່ວງອັນຂະນະນັ້ນຜ່າໄມ້ນີ້ເນາະ ຜ່າໄມ້ ປ້ອມໄມ້ນີ້ ແລ້ວກໍໄປຜ່າໄມ້ຢູ່ໃນປ່າ ແລ້ວເຂົາເຈົ້າກໍສ່ອງແສງມາ ມັນບໍ່ເໝາະສົມໃນການຖ່າຍທຳເນາະ ເພິ່ນວ່າ ເພິ່ນຂໍຫ້າມວ່າເລື່ອງຈັກຕັດໄມ້ເນາະ ມັນຈະເປັນເລື່ອງທີ່ຜິດກົດໝາຍຢູ່ແລ້ວຫັ້ນນະ ແຕ່ກໍແມ່ນເຜົ່າຕົງເຫຼືອງເຮົາມັນຖືກຕາມກົດໝາຍ ແຕ່ກໍບໍ່ຢາກໃຫ້ເຜີຍແຜ່ ເພາະມັນຈະເປັນການທີ່ວ່າປະໝາດຜູ້ຄົນທີ່ວ່າ ກໍຄືປະຊາຊົນເຮົາພີ່ນ້ອງເອີຍເນາະ ຂະໜາດຍັງໃຊ້ບໍ່ໄດ້ບັດເຮົານະ ມີຫຍັງກໍຄືວ່າໂຊອີ່ຫຍັງຕ່າງຫັ້ນນະ ພີ່ນ້ອງ ຈັ່ງຊັ້ນແຫຼະ ບ່າວບຸນນຳຈຶ່ງເລີຍວ່າຂໍອະໄພຫຼາຍໆເນາະ ເພາະວ່າມັນບໍ່ເໝາະສົມພີ່ນ້ອງເອີຍ ແຕ່ວ່າເລື່ອງຮູບນັ້ນ ບ່າວບຸນນຳຈະໄດ້ຖ່າຍສົ່ງໃຫ້ທາງຍ່າແມ່ເພິ່ນເບິ່ງເນາະ ຢູ່ທາງຫຼັງໄມພີ່ນ້ອງເອີຍ ຈັ່ງໃດກໍເປັນນ້ຳໃຈມາໄລຂອງເພິ່ນຫັ້ນແຫຼະພີ່ນ້ອງເອີຍ ທີ່ໄດ້ສົ່ງມາໃຫ້ບ່າວບຸນນຳ ເປັນສະພານບຸນຊື້ໃຫ້ເພິ່ນພີ່ນ້ອງເອີຍເນາະ ນີ້ ຕອນນັ້ນກໍເອົາໃສ່ໂຕນີ້ໄປກ່ອນເດ້ພີ່ນ້ອງເອີຍ ຕອນບັດໃບບໍ່ທັນອອກເນາະ ແຕ່ວ່າຕອນນີ້ອອກມາໝົດແລ້ວພີ່ນ້ອງເອີຍ ຄະນະເພິ່ນກໍຈັດການ ແຕ່ລະມື້ແຕ່ລະຄືນນີ້ຕ້ອງໄດ້ເອົາໄມ້ມາສົ່ງເດີພີ່ນ້ອງເນາະ ມື້ຄືນກໍລົດໜຶ່ງ ມື້ຄືນ ແມ່ນແຫຼະ ລົດໜຶ່ງຢູ່ລຸ່ມພຸ້ນເນາະ ແຕ່ລະຄືນ ແຕ່ລະຄືນ ໄມ້ຈົນເຫຼືອແລ້ວພີ່ນ້ອງ ທາງເທິງ ແລ້ວກໍໃສ່ທາງລຸ່ມ ໃກ້ຈະຄົບແລ້ວເດ້ ໃກ້ຈະພໍລະ ຕື່ມຈັກໜ້ອຍກໍຊິແມ່ນໄດ້ ດິນນີ້ຈະໄດ້ປັບຕື່ມພີ່ນ້ອງ ປັບອີກຄັ້ງເນາະ ຕາມທີ່ທາງໂຍທາເພິ່ນມາກວດ ເພິ່ນວ່າບໍ່ໄດ້ມາທັນເທື່ອ ແຕ່ວ່າລໍຕອນຕໍ່ໄປພີ່ນ້ອງເອີຍ ແລ້ວກໍຕົ້ນໄມ້ຕົ້ນນີ້ກໍຍັງບໍ່ໄດ້ເອົາລົງເທື່ອເນາະ ຈະໄດ້ເອົາລົງຄືກັນ ແລ້ວກໍຕົ້ນນີ້ເນາະ ໄດ້ເອົາລົງ ທາງນີ້ເອົາລົງໝົດລະພີ່ນ້ອງເອີຍ. ໂອ້ ພີ່ນ້ອງ ຕື່ນຂຶ້ນມາໄດ້ຍິນສຽງນົກສຽງໜູ ເຫັນບໍ່? ໂອ້ ມີຄວາມສຸກເດ້ພີ່ນ້ອງ. ນີ້ພີ່ນ້ອງ ຕົ້ນຕີນເປັດເນາະ ທີ່ເຂົາເຈົ້າເລື່ອຍເຮັດເປັນພື້ນອັນນີ້ແຫຼະພີ່ນ້ອງ. ດອກມັນຈະເໝັນໆເນາະພີ່ນ້ອງ. ດອກມັນຈະເໝັນ. ໄກ່ກໍ ໂອ້ ໃຫຍ່ໄວເດ້ພີ່ນ້ອງ ລ້ຽງກັບຢູ່ໃນປ່າເຮົານີ້ເນາະ. ໂອ້ ຄັກ ພີ່ນ້ອງ ຍອມຮັບເລີຍ ໃຫຍ່ໄວ ໃຫຍ່ໄວ. ເອົ້າ ອໍ ອັນນີ້ຄືວ່າເຫຼືອໜ້ອຍແທ້. ໂອ້ ຢູ່ເທິງພຸ້ນ. ໂອ້ ພຸ້ນເນາະ ຢູ່ເທິງພຸ້ນເນາະ. ເອີ ເພິ່ນພາກັນໄປຫາກິນພຸ້ນນະ ນະ ພຸ້ນນະ ແລ່ນລົງມາ ແລ່ນລົງມາແລ້ວ. ໂອ້ ບໍ່ແມ່ນໜ້ອຍເດີເນາະ ພຸ້ນເນາະ ບັກຫຼາຍໆ. ຈັກໂຕແມ່ນະ? ພຸ້ນ ໜຶ່ງ ລຸ່ມພີ້ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ເກົ້າໂຕ. ເບິ່ງລູກດີໆເດີ. ໂອ້ໂທ້ ໂຕນີ້ເກັ່ງແທ້ ພຸ້ນເນາະ. ໂຕ ພຸ້ນ ຂຶ້ນໄດ້ເສີຍພີ່ນ້ອງເອີຍ. ລ້ຽງລູກເກັ່ງໆເດີຫຼ້າເດີ. ມັນແຜ່ ມັນແຜ່. ທາງນີ້ກະເຕັມເລີຍພີ່ນ້ອງເອີຍ. ລົກໄກ່ເຮົານີ້ຊິໄດ້ ແນວໃດກໍຊິໄດ້ຍ້າຍເນາະແມ່ເນາະ. ກໍຖືວ່າຈະໄດ້ຍົກພີ່ນ້ອງເອີຍ ບໍ່ໄດ້ມ້າງເນາະ ຍົກເອົາໄປໄວ້ທາງລຸ່ມພຸ້ນເລີຍ ເພາະທາງເທິງນີ້ມັນເປັນຢູ່ທາງເທິງເຮືອນນະແມ່. ດຽວຝົນມັນຈະພະລົງ ແລ້ວກໍຂີ້ໄກ່ຂີ້ເປັດມັນຈະໄຫຼໃສ່ເຮົາຫັ້ນນະ ມັນຈະບໍ່ເໝາະສົມ ເພິ່ນວ່າຊັ້ນ. ແຕ່ວ່າເພິ່ນໄປກວດແລ້ວໄດ້ຢູ່ລຸ່ມ ເຮົາຈະໄດ້ຍົກໄປໝົດເລີຍແມ່. ຍົກໄປເນາະ ຍົກໄປເອົາໄວ້ລຸ່ມພຸ້ນ. ໂອ້ ອັນນີ້ຟັກລູກຢູ່ເດ້ນີ້ນະ ອົບລູກຢູ່ເນາະ. ເອົາ ຖືວ່າຈັ່ງຊັ້ນແຫຼະພີ່ນ້ອງເນາະ ຖືວ່າຄລິບນີ້ບ່າວບຸນນຳຈະຂໍອະນຸຍາດຈົບຄລິບກັນສ່ຳນີ້ກ່ອນເນາະພີ່ນ້ອງເນາະ. ແລ້ວກໍພົບກັນໃໝ່ໃນຄລິບຕໍ່ໄປພີ່ນ້ອງເອີຍ. ຄລິບນີ້ບ່າວບຸນນຳມາອັບເດດໃຫ້ ມາໃຫ້ທຸກຄົນໄດ້ເບິ່ງເນາະ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສະບາຍດີ.